ມາ ຍ່າງມາ. ໂທ້ ຜູ້ສາວເນາະ. ສ່ວນສູງອັນຫຍັງ ເກືອບ 160 ແມ່ນບໍ່? 160 ປາຍ. ພຸ້ນ 160 ປາຍພຸ້ນເດ້ທຸກຄົນເອີຍ. ແລ້ວກະນ້ຳໜັກນີ້ກໍປະມານ 40 ປາຍບໍ່? ແມ່ນ 48. 48 ໂລ. ເອີຍ ຫຸ່ນດີເນາະ. ສຳລັບ FC ຢາກເບິ່ງວ່ານ້ອງເປັນແນວໃດ ຍ່າງໄດ້ບໍ່? ຍ່າງໃຫ້ເພິ່ນເບິ່ງແດ່. ອ້າວ ຍ່າງໄດ້ ຍ່າງໄດ້. ນີ້ເຫັນແຕ່ນັ່ງເນາະ ຢ້ານວ່າຍ່າງບໍ່ໄດ້ ຍ່າງ ເຫັນແຕ່ນັ່ງ ຍ່າງໄດ້ຢູ່ອັນນີ້. ໂອເຄຊັ້ນ. ງາມໆ ໝູ່ກໍຢາກຫົວ ໝູ່ເວົ້າ. ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດ ຫຼືວ່ານ້ອງຄຳນາງເນາະ. ມື້ນີ້ກໍມາຫາເພິ່ນໃນຮອບຫຼາຍເດືອນເນາະ. ແມ່ນ. ຫຼືວ່າເປັນປີ? ເດືອນ. ໂດຍ ເປັນແນວໃດປັດຈຸບັນ? ໂສດ. ໂສດວ່າຊັ້ນເນາະທຸກຄົນເອີຍ. ໂສດແບບໃດ? ໂສດສະໜິດ ຫຼືວ່າ? ໂສດສະໜິດ. ແບບບໍ່ມີຄົນຄຸຍເລີຍ? ບໍ່ມີ. ເປັນແນວໃດແບບວ່າຄົນເກົ່າເດ? ສົມມຸດວ່າ FC ເນາະ ຄືເພິ່ນມາເຫັນຄລິບນ້ອງເປີດໃຈຮອບນີ້ ເພິ່ນກໍຢາກຮູ້ວ່າຄົນເກົ່າຫາຍໄປໃສ? ແບບວ່າໄດ້ເລີກລາກັນແລ້ວຫັ້ນນະ. ແບບມັນບໍ່ເຂົ້າໃຈກັນ ແລ້ວກະເລີກກັນ. ໂດຍ. ແບບບາງທີນະ ເພິ່ນກໍເວົ້າວ່ານ້ອງແບບຕົວະຈັ່ງຊັ້ນຈັ່ງຊີ້ນີ້ນະ. ກໍເລີຍແບບວ່າໄດ້ເລີກກັນ ເພາະວ່າຢ້ານເພິ່ນບໍ່ເຊື່ອໃຈແບບນີ້ນະ ກໍເລີຍແບບວ່າຕັດສິນໃຈເລີກຫັ້ນນະ. ໂດຍ. ກໍຍ້ອນວ່າເພິ່ນບໍ່ເຂົ້າໃຈນ້ອງຫັ້ນນະ ແລ້ວກໍວ່າຕົວະ ຕົວະວ່າເອົາໄປຊື້ຈັ່ງຊັ້ນຈັ່ງຊີ້ນີ້ນະ ເວລາເພິ່ນຝາກມາ ເອົາໄປຊື້ຢ່າງອື່ນ. ຢ້ານແບບຕົວະເພິ່ນຫັ້ນນະ ເພິ່ນບໍ່ເຊື່ອໃຈ. ຄືເອົາງ່າຍໆ ເພິ່ນບໍ່ເຊື່ອໃຈນ້ອງ. ລະແວງເນາະ. ແມ່ນ. ແລະນ້ອງນີ້ຄືແບບວ່າເປັນແນວໃດ? ຄືແບບວ່າ ກໍເລີ່ມ ເລີ່ມແບບ ອັນ ຢາກເລີກຫັ້ນນະ. ເພາະວ່າມັນເສຍໃຈນະ ບາງທີກໍແບບວ່າຂຶ້ນສຽງໃສ່ ຂຶ້ນສຽງໃສ່ແລ້ວແບບວ່າເສຍໃຈ ຮູ້ສຶກເສຍໃຈ ແບບນີ້ ນ້ອຍໃຈເພິ່ນອີກ. ແບບວ່າຫຼາຍຄັ້ງບໍ່ ທີ່ແບບວ່າເພິ່ນມີການແບບຂຶ້ນສຽງໃສ່ ຫຼືວ່າລຳເທື່ອ? ລຳເທື່ອ ກໍເລີຍວ່າເກັບຄວາມຮູ້ສຶກທີລະນິດທີລະໜ້ອຍມາຫັ້ນນະ. ແລ້ວກໍອອກມາເວົ້າ ເວົ້າວ່າແບບບໍ່ໄດ້ເອົາໄປເຮັດຈັ່ງຊັ້ນຈັ່ງຊີ້ເດ້ ເພິ່ນກໍຍັງບໍ່ເຂົ້າໃຈ. ເວລາຄືເພິ່ນຄົບກັນເນາະ ເອົາງ່າຍໆ ກໍຕອນຄົບກັນວ່າຊັ້ນຊະ ຄືນ້ອງເພິ່ນເອງກໍເປີດເຜີຍເນາະວ່າກໍຄົບກັບເພິ່ນ. ແມ່ນ. ພຽງແຕ່ບໍ່ໄດ້ອັນອອກຮູບ ຫຼືວ່າເອົາຮູບເພິ່ນມາອອກຄລິບຊື່ໆ ແມ່ນບໍ່? ແມ່ນ. ແຕ່ເພິ່ນກໍບອກໄປເລີຍວ່າ ປິດໃຈກັບໜຸ່ມມາຕ່າງປະເທດປະມານນີ້ ຕອນນັ້ນເນາະ. ແມ່ນ. ແລ້ວເພິ່ນໂອເຄບໍ່ທີ່ວ່ານ້ອງຍ່າງອອກມາແບບນີ້? ກໍໜ້າຈະບໍ່ໂອເຄ ແຕ່ວ່ານ້ອງກໍແບບຮູ້ສຶກແບບເສຍໃຈ ແລ້ວກໍຢາກຮ້າຍເພິ່ນຫັ້ນນະ ເພາະວ່າເພິ່ນເຮັດແບບນັ້ນນະ. ເພາະວ່ານ້ອງບໍ່ມັກ ນ້ອງເວົ້າຕົງໆໂລດວ່າບໍ່ມັກເດີ ຖ້າຊິເຮັດແບບນີ້ນະ. ໂດຍ. ແລ້ວກໍເລີຍຢ່າຊະ ແລ້ວກໍແບບອອກມາເປີດໃຈ ແລ້ວຫາຄົນໃໝ່. ແບບເລືອກຜິດເລືອກໃໝ່ນະ ຫາຄົນໃໝ່ໄດ້. ໂດຍ. ຄືຕອນນີ້ກໍຖືວ່າເປີດໃຈໃໝ່ກໍວ່າໄດ້ເນາະ. ແມ່ນ. ແລະຄົນທີ່ຊິເຂົ້າມາໃນບັດນີ້ຢາກໄດ້ປະມານໃດ? ອາຍຸບໍ່? ຮູບຮ່າງໜ້າຕາກ່ອນກໍໄດ້. ຮູບຮ່າງໜ້າຕາແບບໄດ້ເບິດຫັ້ນນະ ບໍ່ຕິ ຂີ້ຮ້າຍບໍ່ຂີ້ຮ້າຍນີ້ຢ່າ ບໍ່ເປັນຫຍັງ ໄດ້ເບິດ. ບໍ່ຕິ. ໂດຍ ໂດຍ. ແລ້ວເລື່ອງອາຍຸຢາກຄຸຍປະມານຈັກປີຫາຈັກປີ? ບໍ່ເກີນ 70. ນ້ອງນີ້ອາຍຸເທົ່າໃດຕອນນີ້ສະ? ເອື້ອຍລືມຖາມ. 19 ແລ້ວ. 19 ປີ. ແມ່ນ. ເຄີຍແບບຜ່ານການແຕ່ງງານບໍ່? ບໍ່ເຄີຍ ບໍ່ເຄີຍຜ່ານການແຕ່ງງານ. ແຕ່ວ່າເຄີຍມີແຟນຊື່ໆເນາະ. ແມ່ນ. ປັດຈຸບັນນີ້ນ້ອງຫຼ້າຮຽນບໍ່? ບໍ່ໄດ້ຮຽນແລ້ວ. ເຮັດວຽກເຮັດງານຫຍັງປັດຈຸບັນນີ້? ເຮັດວຽກເຮືອນວຽກຊານ. ແບບວ່າວຽກກິນເງິນລ່ຳເງິນເດືອນຈັ່ງຊີ້ບໍ່ໄດ້ເຮັດບໍ່? ບໍ່ ນີ້ມີແຕ່ເຮັດນາຊ່ອຍພໍ່ຊ່ອຍແມ່ນະ. ເຮັດນາຊ່ອຍພໍ່ຊ່ອຍແມ່ ແລ້ວກໍເຮັດເຮືອນແບບ ເຮັດວຽກເຮືອນວຽກຊານ ແບບໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງຈານນີ້ ເຮັດກັບເຂົ້ານີ້. ຕັ້ງແຕ່ເປັນສາວ ຫຼືວ່າຕັ້ງແຕ່ຮຽນຈົບມານີ້ ຄືຍັງບໍ່ເຄີຍ ໄປທາງໄກບໍ່ ຫຼືວ່າເຄີຍໄປຢູ່? ເຄີຍໄປແຕ່ ເມືອງໄທເຄີຍໄປບໍ່? ບໍ່ເຄີຍ ໄປແຕ່ພວກສະຫວັນ ບ້ານບອກບ້ານເວີນນີ້ນະ ແຖວແບບເມືອງໄຊບູລີຫຍັງນີ້ ເມືອງໄຊພູທອງ ຫຍັງແບບແຖວພະທາດໂພນຫັ້ນນະ ອັນນີ້ນະໄກສຸດ. ກໍຍັງຢູ່ໃນວົງວຽນປະເທດເຮົາເນາະ. ແມ່ນ. ຍັງບໍ່ທັນເຄີຍຂ້າມແບບວ່າຕ່າງປະເທດຈັກເທື່ອ. ແມ່ນ ບໍ່ເຄີຍຂ້າມເລີຍ ຕັ້ງແຕ່ເກີດມາ. ຄືຕອນນີ້ນ້ອງຫຼ້າກໍຄິດແບບວ່າຢາກໄປຫາງານເຮັດບໍ່ ຫຼືວ່າຍັງກ່ອນ? ກໍຢາກໄປຢູ່ ແຕ່ຄິດເບິ່ງກ່ອນ ອັນນີ້ຍັງບໍ່ມີຜູ້ພາໄປ ແລະ ບໍ່ມີໝູ່ໄປນຳ. ຂໍອະນຸຍາດຖາມ ນ້ອງຫຼ້າມີອ້າຍນ້ອງກັນຈັກຄົນ? ມີອັນອ້າຍຜູ້ໜຶ່ງ ແລ້ວກະນ້ອງຜູ້ໜຶ່ງ ແລ້ວກະພໍ່ແມ່ນີ້ນະ. ມີອ້າຍ ແລ້ວກະເຈົ້ານີ້ຍັງມີນ້ອງຢູ່? ແມ່ນ. ໂອ້ ນ້ອງກະຮຽນ ມ.1. ເປັນສາມຄົນເນາະ. ອ້າຍກະເອົາແບບເອົາເມຍໄປແລ້ວ ແຕ່ງງານແລ້ວຫັ້ນນະ. ໄປຢູ່ເຮືອນແບບເຮືອນເມຍ ແລ້ວໄປເຮັດງານຢູ່ໄທ. ຄືນ້ອງນີ້ເອົາງ່າຍໆເປັນລູກສາວກາງ. ແມ່ນ. ອໍ ລູກສາວກາງ. ນ້ອງກໍຍັງຮຽນເນາະ ສ່ວນອ້າຍນີ້ໄປເຮັດງານ. ແມ່ນ. ກໍໜ້າຈະ 20 ປາຍປີແລ້ວອ້າຍ. ໂດຍ ຖ້າພໍ່ຖ້າແມ່ກໍຍັງຢູ່ນຳກັນບໍ່? ແມ່ນ. ສ່ວນນ້ອງເອງກໍຢູ່ກັບພໍ່ກັບແມ່ເລີຍ. ແມ່ນ. ຕອນນີ້ 19 ປີ ພ້ອມສ້າງຄອບຄົວເລີຍບໍ່ນ້ອງຫຼ້າ? ພ້ອມຫັ້ນນະ ແຕ່ວ່າຕ້ອງລົມກັນເນຍ ຕ້ອງລົມກັນ ຮູ້ນິໄສໃຈຄໍກັນກ່ອນ ແລ້ວແບບຈັ່ງແຕ່ງກັນ. ຢາກຮູ້ນິໄສໃຈຄໍຂອງເພິ່ນວ່າເພິ່ນມັກຫຍັງແດ່ ວ່າບໍ່ມັກອັນໃດບໍ່ ທີ່ວ່າຫຍັງນີ້ນະ ມັກກິນອີ່ຫຍັງບໍ່ ບໍ່ມັກອີ່ຫຍັງບໍ່ ຢາກຮູ້ນິໄສໃຈຄໍເພິ່ນກ່ອນນີ້ນະ. ໂດຍ ແບບຕ້ອງລົມກັນກ່ອນນະ ສຶກສາດູໃຈກັນ. ໂດຍ ຮຽນຮູ້ເຊິ່ງກັນແລະກັນເນາະ. ແມ່ນ. ຫາກທີ່ຜ່ານມານີ້ກໍຖືວ່າ ຄືນ້ອງເພິ່ນກໍຄືຊິໃຫຍ່ຂຶ້ນຕື່ມເນາະ ເລື່ອງແນວຄວາມຄິດບໍ່ ຫຼືວ່າອີ່ຫຍັງແມ່ນບໍ່? ແມ່ນ. ຫຼັງຈາກທີ່ວ່າຄົບກັບໜຸ່ມລຸ້ນໃຫຍ່ ກໍຊິໄດ້ແບບວ່າປະສົບການມາ. ແມ່ນ. ຄັນວ່າເພິ່ນຢາກທັກມາຫຼິ້ນນຳນີ້ເດ້ຊະນ້ອງຫຼ້າ ແບບວ່າເພິ່ນເຫັນຄລິບ ເພິ່ນສາມາດທັກມາໄດ້ທາງໃດ? ແບບຄົນເກົ່ານ້ອງບໍ? ບໍ່ ແບບໝາຍເຖິງວ່າເປີດໃຈໃໝ່ ແລ້ວມີຄົນໃໝ່ເຂົ້າມາຈັ່ງຊີ້ນະ. ໄດ້ ແບບທຳຄວາມຮູ້ຈັກກໍໄດ້. ມີຊ່ອງທາງຕິດຕໍ່ໃຫ້ເພິ່ນບໍ່? ມີລາຍ ແລະ ວັອດແອັບ ແຕ່ບໍ່ມີ. ໂດຍ ປົກກະຕິນະຫຼິ້ນລາຍ ປົກກະຕິນະ. ແຈກເປັນອັນ ຊິວ່າໃນເບີໂທກັບອັນລາຍເອົາເນາະ. ແມ່ນ. ຕັ້ງຮຽບຮ້ອຍ. ຕັ້ງຮຽບຮ້ອຍແລ້ວ. ໂອ້ ໂດຍ ຄັນເພິ່ນຢາກທັກມາຫຼິ້ນນີ້ ສາມາດທັກມາໄດ້ຊ່ວງເວລາໃດນ້ອງວ່າງ? ໄດ້ເບິດ. ໄດ້ເບິດ ແບບຕອນເຊົ້າ ຕອນທ່ຽງ ຕອນແລງນີ້ນະ. ເອົາງ່າຍໆ ກໍເກືອບວ່າວ່າງ 24 ຊົ່ວໂມງ. ແມ່ນ ແຕ່ກໍຕ້ອງໂທ ແຕ່ກໍຕ້ອງຂໍແບບເວລາພັກແດ່. ສຽງໝາ. ມັນເຫັນແມວຫັ້ນເດ້. ກໍຄືແບບວ່າໃຫ້ມີເວລາພັກແດ່ຈັກໜ້ອຍວ່າຊັ້ນຊະ. ແມ່ນ ຂໍເວລານອນນີ້ເດີ. ເຫັນວ່າ 24 ຊົ່ວໂມງກໍຊິເບິດມື້ເບິດຄືນເລີຍກໍບໍ່ໄດ້ເນາະ. ບໍ່ໄດ້ນະ ຂໍນອນກ່ອນ ຢາກນອນ. ບັດຄົນທີ່ຊິເຂົ້າມານີ້ ຫຼັກໆຢາກໄດ້ຜູ້ຊາຍນິໄສເປັນແບບໃດນ້ອງລະ? ນິໄສດີຫັ້ນນະ ເອົາໃຈ ໃຈເກັ່ງນະ. ແບບວ່າເຮົາຢາກໄດ້ອີ່ຫຍັງກໍແບບໃຫ້ໄດ້. ແລະກະແບບມີການງານທີ່ດີນະ ລ້ຽງດູເຮົາໄດ້. ແລະກະຂໍແບບອາຍຸນະບໍ່ເກີນ 70. ໂດຍ ປະມານນີ້. ຄືສົມມຸດວ່າມື້ໜ້າມື້ໃນ ຫຼືວ່າເຮົາແຕ່ງງານຈັ່ງຊີ້ເນາະ ນ້ອງຫຼ້າສາມາດໄປຢູ່ນຳສາມີໄດ້ບໍ່? ຖ້າແບບ ຖ້າບໍ່ຄາວຽກຄາງານກໍໄປໄດ້ ອັນນີ້ ຖ້າແບບມັນ ສົມມຸດວ່າມັນຄາວຽກເນາະ ຄາວຽກກໍໜ້າຈະໄປບໍ່ໄດ້ນະ ຕ້ອງຢູ່ເຮັດວຽກຊ່ອຍພໍ່ແມ່ນະ. ຖ້າແບບມັນບໍ່ຄາວຽກ ແບບວ່າງໆຈັ່ງຊີ້ນະ ໄປຢູ່ນຳເພິ່ນໄດ້. ແບບວ່າຊວນໄປຢູ່ເລີຍຈັ່ງຊີ້ນະ? ກໍຕ້ອງແບບ ໄປຢູ່ເຮືອນຜົວເລີຍຈັ່ງຊີ້? ໜ້າຈະໄດ້ຢູ່. ໄດ້ເນາະ ເພິ່ນມາແຕ່ງມາຫຍັງເຮົານີ້ ຄືໄປຢູ່ນຳໄດ້. ແມ່ນ. ໃກ້ໆກໍໄປບໍ່ ຫຼືມີກຳນົດອີກ? ແບບ ໂອ້ໂຫ ຮູ້ເດ້. ເປັນຝັ່ງໄທ ຫຼືວ່າຢູ່ຕ່າງປະເທດຈັ່ງຊີ້ໄກ. ໜ້າຈະໄດ້ຢູ່. ທາງນີ້ກະໝັ່ນມາຢ້ຽມມາຢາມເອົາເນາະ. ແມ່ນ. ແລ້ວທີນີ້ຄັນວ່າເພິ່ນຢາກມາຫຼິ້ນນຳເດຊະນ້ອງລະ? ມາຫຼິ້ນມາທ່ຽວອະ ສະດວກຢູ່ບໍ່? ຖ້າແບບວ່າແບບຕ້ອງທັກແບບມາເວົ້ານຳນ້ອງກ່ອນຫັ້ນນະ ວ່າຊິມາຫຼິ້ນມາຢ້ຽມນ້ອງເດີ ມາໂດຍທີ່ວ່າອັນນ້ອງບໍ່ໄດ້ຕັ້ງໂຕນີ້ ແບບຕອນທີ່ວ່າຍັງຄາວຽກຢູ່ ມັນກໍບໍ່ໄດ້ແຫຼະ ແບບຕ້ອງທັກມາແບບວ່າ ຂໍມາຫຼິ້ນນຳໄດ້ບໍ່ນີ້ ຈັ່ງຊີ້ນີ້ໄດ້. ຕ້ອງທັກມາບອກນ້ອງກ່ອນ ນ້ອງກໍຈັ່ງແບບຫາເວລາແບບມາຫຼິ້ນນຳເພິ່ນຫັ້ນນະ. ຄືແບບວ່າໃຫ້ມາໄດ້ ແຕ່ວ່າຕ້ອງຂໍອະນຸຍາດ ຫຼືວ່ານັດລ່ວງໜ້າກ່ອນເນາະ. ແມ່ນ. ຢ້ານວ່າຢູທູບພາມາແບບເຊີໄພກໍໄດ້. ບາງທີແບບກໍຄາວຽກແດ່ຫັ້ນນະ. ສ່ວນໂຕແລ້ວນ້ອງຫຼ້າເປັນຄົນແບບໃດ ນິໄສໃຈຄໍ ເວົ້າໃຫ້ FC ຟັງແດ່. ນິໄສແບບວ່າ ແບບຍາມໃຈດີກໍໃຈດີນະ ແບບຍາມຢາກຮ້າຍກໍຮ້າຍແຮງນະ ເປັນຄົນແບບນີ້ອະ. ຍາມຢາກ ແບບ ຖ້າແບບວ່າ ແບບເປັນຄົນແບບມັກກິນຫັ້ນນະ. ມັກກິນ ມັກໄປຫຼິ້ນ ແຕ່ໄປຫຼິ້ນກາງເວັນ ບໍ່ໄປຫຼິ້ນກາງຄືນ. ອໍ ແບບເປັນຄົນແບບບາງທີກໍວ່າໃຜເວົ້າບໍ່ຖືກໃຈກໍອາລົມຮ້ອນແດ່ໜ້ອຍໜຶ່ງ. ເປັນແບບນີ້ນະ ບັດຍາມໃຈດີກໍແບບອ່ອນ ອ່ອນຄືແບບວ່າເຢັນແຮງອັນນີ້. ແບບນີ້ນະ ແບບເປັນຄົນເວົ້າໜ້ອຍ. ເວົ້າໜ້ອຍ ແຕ່ບັດຮ້າຍກໍຮ້າຍ ດົນຢູ່ບໍ່ຮ້າຍນີ້? ໜ້າຈະດົນຢູ່. ໜ້າຈະດົນ ແລ້ວກໍແບບຍາມຢາກຮ້າຍກໍເວົ້າບໍ່ໄດ້ຫຼາຍດອກ ມີແຕ່ແບບເງາະຄຽດຈັ່ງຊີ້ນະ ອັນຖືກມັກງອນກໍມັກງອນເດ້. ບັດຍາມໃຜເວົ້າບໍ່ຖືກໃຈ ຫຼືວ່າແຟນເຈົ້າຂອງນີ້ນະ ແບບຖືກມັກງອນນະ ຕ້ອງຮັບໃຫ້ໄດ້ເດ້ ຄຽດດົນ. ຄຽດນີ້ແບບວ່າບໍ່ໄດ້ດ່າ ບໍ່ໄດ້ປ້ອຍ ພຽງແຕ່ວ່າຊິງຽບບໍ່? ງຽບ ບາງທີກໍແບບຈົ່ມແດ່ ຈົ່ມ ແຕ່ວ່າບໍ່ໄດ້ດ່າຫັ້ນນະ. ແບບເປັນຄົນບໍ່ມັກດ່າ. ດ່າອອກໄປເລີຍນີ້ບໍ່ເນາະ ຍັງ ບໍ່ ແບບເປັນຄົນບໍ່ມັກດ່າແຟນຫັ້ນນະ. ແບບ ຫຼືວ່າແບບແຟນທີ່ວ່າມີແຟນໜຸ່ມຊົງໄວນີ້ບໍ່ມັກດ່າ ເພາະວ່າເພິ່ນກໍອາຍຸຫຼາຍກວ່າເຮົາຫັ້ນນະ ແບບບໍ່ກ້າດ່າເພິ່ນດອກ. ໂດຍ ແລະນ້ອງບອກວ່າມັກໄປຫຼິ້ນໄປກິນນີ້ ຄວາມໝາຍໄປກິນຫຍັງນ້ອງລະ? ແບບເຫຼົ້າເບຍນີ້ບໍ່? ບໍ່ ແບບເປັນຄົນບໍ່ກິນເບຍຫັ້ນນະ. ແບບ ມັກກິນ ກິນຫຍັງມັກກິນນີ້? ໝູກະທະ. ໂອ້ ພວກສົ້ມຕຳຫຍັງນີ້ນະ. ແບບພວກຂອງມັນຂອງທອດຫຍັງນະ. ມັກກິນແບບນີ້ ມັກກິນຫຼາຍສ່ຳໃດມັນບໍ່ອ້ວນເລີຍອະ. ເພາະວ່າເພິ່ນວ່າມັກກິນເນາະ ມັກກິນນີ້ ມັກກິນຫຍັງ? ມັກກິນເຫຼົ້າກິນເບຍບໍ່ ຫຼືວ່າ? ແມ່ນ ມັກແບບພວກຜົນລະໄມ້ນີ້ນະ ພວກຜົນລະໄມ້ແບບພວກອະງຸ່ນ ທັບທິມ ໝາກ ແບບໝາກກ້ຽງຫັ້ນນະ. ເອົາງ່າຍໆ ຄືກິນແບບໄດ້ຕະຫຼອດເນາະ. ແມ່ນ ຕະຫຼອດເລີຍ. ກໍຄືອ້ວນຢູ່ບໍ່ເລີຍ? ບໍ່ອ້ວນ ນ້ຳໜັກຍັງສ່ຳເກົ່າ. ຕອນນີ້ເທົ່າໃດນ້ຳໜັກ? 48. 48 ຍັງສ່ຳນີ້. ພໍດີເນາະ. ແບບເປັນແບບຄົນມີນ້ຳມີນວນແດ່ໜ້ອຍໜຶ່ງ. 48. ແມ່ນ ເຫຼົ້າເບຍບໍ່ກິນ ພວກຢາທ້ອງຫຍັງບໍ່ກິນ ແລ້ວພວກທີ່ວ່າຂອງບໍ່ດີນະ ບໍ່ເຮັດ. ສູງນີ້ເທົ່າໃດສູງ? ສູງນີ້ປະມານ 160 ປາຍ. ໂອ້ ເກືອບ 70 ເກືອບຫຸ່ນນາງແບບເລີຍເນາະ. ແບບເວລາແບບຍ່າງໄປໃສທີ່ວ່າມັນເຕ້ຍໆ ແລ້ວມັນມັກຕຳນະ ເຈັບ. ມັນຊິຫຍັງແບບຍາກແດ່. ໂດຍແນວມັນເນາະ. ແມ່ນ. ສູງ 160 ຄັນວ່າຜູ້ບ່າວເຕ້ຍກວ່ານີ້ກະຊົງຊິມັກຢູ່ບໍ່ໃນໃຈ? ມັກ ແບບມັນເປັນຕາແພງດີ. ເຖິງວ່າເຈົ້າຊິສູງກວ່າກະຢ່າ ບໍ່? ແມ່ນ ແບບເຖິງວ່າເພິ່ນຊິເຕ້ຍກະຢ່າຫັ້ນນະ ແລ້ວນ້ອງສູງກວ່ານີ້ນະ ແບບມັນເບິ່ງເປັນຈັ່ງໃດ ມັນກະເປັນຕາແພງ. ແບບເປັນໜຸ່ມຊົງໄວໃດ ແບບຖ້າເຂົາເຕ້ຍກວ່ານະ ມັນແບບ ມັນເປັນຕາແພງ ຫຼືວ່າສູງກວ່າກະໄດ້. ຈັ່ງແບບ ຖ້າສົມມຸດວ່າເຂົາສູງກວ່ານ້ອງຫັ້ນນະ ແລ້ວແບບເວລາເຂົາລູບຫົວນະ ແບບນ້ອງວ່າເປັນຕາແພງ. ອ່ອນໄຫວຫັ້ນນະ. ໂດຍ ແພ້ແບບຜູ້ຊາຍລູບຫົວ. ແບບ ກໍໄດ້ທັງສອງເລີຍແມ່ນບໍ່? ແມ່ນ ແບບເຂົາລູບຫົວ ເຂົາເອົາໃຈເກັ່ງ ຊື້ນັ້ນຊື້ນີ້ມາງໍ້ນີ້ກໍແບບແພ້ຫັ້ນນະ ຢາກເຊົາຄຽດໂລດ. ເປັນແບບນີ້. ວິທີງໍ້ ວິທີງໍ້ນ້ອງເພິ່ນເນາະທຸກຄົນ. ສຳລັບຄົນຢູ່ໃກ້ນີ້ຈັກຊິເຮັດແນວໃດເນາະ ລູບຫົວກໍຄືຊິບໍ່ໄດ້ ກໍໄດ້ແຕ່ຂອງຝາກຂອງຕ້ອນ ຂອງຝາກຂອງຕ້ອນ ຫຼືວ່າຄຳຂໍໂທດແດ່ກໍໄດ້. ອັນນີ້ກໍຊິເຊົາຄຽດເພິ່ນເລີຍນະ ມັນຊິບໍ່ຮ້າຍ. ໂດຍ ແລະ ທາງພໍ່ທາງແມ່ເພິ່ນກໍຖາມຢູ່ບໍ່ ເລື່ອງແບບຜູ້ບ່າວຜູ້ແພ້ວເຮົາ? ຖາມຢູ່ ຖາມແລ້ວກໍ ຖາມກໍຖາມບໍ່ໄດ້ຫຼາຍດອກ ຜູ້ບ່າວໄປໃສຄືບໍ່ໃຫ້ແມ່ມາລົມແດ່ຫັ້ນນະ. ກໍເລີຍຕອບໄປວ່າ ບໍ່ມີດອກຜູ້ບ່າວນະ ຜູ້ໃດຊິມາມັກ ຂີ້ຮ້າຍປານນີ້ຜູ້ໃດຊິມາມັກ. ຫາກເພິ່ນກໍບໍ່ໄດ້ວ່າບໍ່ ສົມມຸດວ່າລົມຜູ້ບ່າວນີ້? ບໍ່ໄດ້ວ່າ ເພິ່ນວ່າ ເພາະວ່າຕັ້ງແຕ່ເປີດໃຈມານີ້ນະ ກະບາງຄົນກໍໄດ້ລົມນຳເພິ່ນຢູ່. ສ່ວນໜ້ອຍນະ ຊິໄດ້ລົມກັບອີ່ແມ່ນະ. ສ່ວນໜ້ອຍ. ບັດເທື່ອນີ້ເນາະ ເປັນເທື່ອທີສອງບໍ່ ທີ່ວ່າເປີດໃຈເນາະ? ເທື່ອທີສອງ. ແມ່ນບໍ່? ແມ່ນແລ້ວ. ສົມມຸດວ່າເຈີຄົນທີ່ໃຊ່ນີ້ກໍຊິປິດໃຈອີກບໍ່? ແບບກໍຕ້ອງລົມຫັ້ນນະ ລົມກ່ອນ ເບິ່ງນິໄສເພິ່ນກ່ອນວ່າເພິ່ນຊິເປັນແນວໃດຫັ້ນນະ. ປະມານຈັກເດືອນຈັ່ງຊິຕັດສິນໃຈໄດ້? ອັນນີ້ກໍຕອບບໍ່ໄດ້ ແບບບາງທີກໍລົມກັນມື້ໜຶ່ງ ບາງທີກໍນ້ອງກໍປິດໃຈເລີຍ ມັກເຂົາ. ແບບບາງທີກໍຕັດສິນໃຈລົມກັບເພິ່ນຜູ້ດຽວຫັ້ນນະ. ແບບວ່າຢາກລົມກັບຄົນອື່ນ ແບບມັນຮູ້ສຶກຈັກແນວໃດບໍ່ຮູ້ ຢາກລົມແຕ່ຄົນດຽວນະ. ຂຶ້ນຢູ່ກັບແບບວ່າຄາລົມ ຫຼືວ່າອີ່ຫຍັງ ການຄຸຍກັນຫຍັງກັນເອງເນາະ. ແມ່ນ. ຄັນວ່າຖືກໃຈນີ້ ມື້ໜຶ່ງສອງມື້ກໍປິດໃຈກໍມີ. ແມ່ນ ບາງຄົນກໍມີ. ອັນນີ້ນະ ອັນນີ້ກໍຍັງຕອບບໍ່ໄດ້ ແບບມັນບໍ່ຮູ້ນະ ບາງທີກໍຄຸຍກັນບໍ່ຮອດຊົ່ວໂມງກໍປິດໃຈແລ້ວ. ບາງທີນີ້ກໍບໍ່ຮູ້ ກໍຕ້ອງເບິ່ງກັນໄປກ່ອນ. ຕອນທີ່ວ່ານ້ອງປິດໃຈກັບເພິ່ນເນາະ ແບບວ່າເພິ່ນເຮັດຫຍັງໃຫ້ເຮົາແບບວ່າ ເພິ່ງພໍໃຈ ຫຼືວ່າປາບປື້ມໃຈຫັ້ນນະ ປະທັບໃຈໃນໂຕເພິ່ນນະ ຄືວ່າປິດປຶບປິດປັບເລີຍນະ? ເພິ່ນແບບ ຕອນທີ່ວ່າຜ່ານມາ. ແນວໃດ ຊິວ່າແນວໃດແລ້ວ ເພິ່ນສົ່ງດອກໄມ້ມາໃຫ້ນີ້ນະ. ອໍ ສົ່ງດອກໄມ້ ແລ້ວກະພວກຂອງຕ້ອນຂອງກິນນີ້ນະ. ແລ້ວກະແບບເງິນແດ່ຫັ້ນນະ. ບໍ່ໄດ້ຂໍເພິ່ນ ແຕ່ເພິ່ນແບບສົ່ງມາໃຫ້ນະ ທາງແບບຢູທູບເບີນີ້ນະ. ເພິ່ນສົ່ງມາໃຫ້ ບໍ່ໄດ້ຂໍເພິ່ນ ແຕ່ເພິ່ນກໍສົ່ງມາໃຫ້ນີ້ນະ. ເງິນ ຫຼືວ່າອີ່ຫຍັງກໍໄດ້ ຫຼືວ່າອັນ ແບບພວກດອກໄມ້ ຂະໜົມ ຂອງຕ້ອນ ອີ່ຫຍັງແບບໄດ້ເບິດ. ມັກທີ່ສຸດກໍຄືແບບວ່າ ຂອງຕ້ອນກັບ ຫຼືວ່າເງິນກໍໄດ້ ເພາະວ່າບາງທີນະ ຖ້າສົມມຸດວ່າເພິ່ນຝາກເງິນມາໃຫ້ 1000 2000 ເຮົາກໍແບບເອົາໄປຊື້ໝູກະທະ ແບບມາກິນນຳພໍ່ແມ່ນະ. ກິນນຳແບບອ້າຍນ້ອງ ເຮືອນໃກ້ໆກັນນີ້. ກໍຮູ້ສຶກດີ ຮູ້ສຶກວ່າເພິ່ນເປັນຫ່ວງເປັນໃຍ. ແມ່ນ. ອໍ ເຖິງເພິ່ນຢູ່ໄກ ແຕ່ວ່າເພິ່ນມີນ້ຳໃຈປະມານນີ້ບໍ? ແມ່ນ ບໍ່ໄດ້ຂໍເພິ່ນແຫຼະ ເພິ່ນຝາກມາໃຫ້ ກໍເລີຍຮູ້ສຶກດີ. ແມ່ນ ກໍເລີຍຮູ້ສຶກດີແບບນັ້ນ. ອັນນັ້ນເປັນສາເຫດ ຫຼືວ່າເປັນ ຊິວ່າແນວ ສິ່ງທີ່ວ່າເພິ່ນປະທັບໃຈວ່າຊັ້ນຊະເນາະ ແລ້ວກໍເຮັດໃຫ້ປິດໃຈແບບວ່າໄວ. ແມ່ນ. ແບບວ່າເບິ່ງໜ້າຕາອີ່ຫຍັງນີ້ ບໍ່ແມ່ນ ບໍ່ໄດ້ກ່ຽວເນາະ. ແມ່ນ. ແບບປະທັບໃຈກໍຄືແບບວ່າເພິ່ນຝາກເງິນມາໃຫ້ ແບບໄປກິນໝູກະທະນຳພໍ່ແມ່ນະ. ແລ້ວກໍຂອງຕ້ອນມາໃຫ້ຜູ້ເຖົ້າແມ່ເຖົ້າອີກຫັ້ນນະ. ແຕ່ລະເທື່ອທີ່ວ່າແບບຢູທູບເບີທີ່ວ່າແບບ FC ຝັ່ງໄທນະ ເຂົາຝາກມາທາງຢູທູບເບີແຫຼະ ໃຫ້ຝາກມາໃຫ້ນ້ອງຫັ້ນນະ ບາງທີກໍແບບເອົາໄປໃຫ້ຜູ້ເຖົ້າແມ່ເຖົ້າຫັ້ນນະ. ເພິ່ນບອກວ່າແບບກິນຜົນລະໄມ້ ຜູ້ເຖົ້າແມ່ເຖົ້າ. ໂດຍ. ບາງທີກໍໝາກຂາມອີ່ຫຍັງ ໝາກຂາມຫວານນີ້ນະ ເອົາໄປໃຫ້ເພິ່ນໝ່ອງໝາກຂາມ. ນີ້ນະ. ໂອເຄຊັ້ນເນາະ ຄືມື້ນີ້ທາງເຮົາກໍມາອັບເດດ ແລ້ວກໍຖືວ່າເປັນຄລິບເປີດໃຈເລີຍກໍວ່າໄດ້ເນາະ. ສຳລັບ FC ໃໝ່ທີ່ວ່າເພິ່ນຊິເຂົ້າມາລົມເຈົ້ານີ້ ເຈົ້າມີຫຍັງຢາກຝາກເຖິງເພິ່ນບໍ່? ກໍຄືແບບຖ້າ ກໍຂໍໃຫ້ດີກວ່າຄົນເກົ່າຂອງນ້ອງ ແບບນິໄສດີກວ່າແຫຼະ ແບບບໍ່ອາລົມຮ້ອນໃສ່ນ້ອງນະ ແບບ ແລ້ວກະຕ້ອງເຊື່ອໃຈກັນນີ້ນະ ມີການງານທີ່ດີ ແບບລ້ຽງດູນ້ອງໄດ້. ຖ້າຢາກທຳຄວາມຮູ້ຈັກ ຫຼືວ່າອີ່ຫຍັງ ກໍຕ້ອງແບບຝາກຄອງແບບມາທຳຄວາມຮູ້ຈັກນະ. ໂດຍ. ແບບນີ້. ໂອເຄ ກໍປະມານນີ້ເນາະທຸກຄົນ. ສຳລັບຄລິບນີ້ກໍທາງເຮົາກໍຊິໄດ້ຂໍຕົວຈົບໄວ້ກ່ອນ ເພາະວ່າໂອ້ລົມກັບນ້ອງເພິ່ນກໍດົນພໍສົມຄວນເນາະ. ໂດຍ. ມື້ໜ້າມື້ໃນມາລົມກັນໃໝ່. ໂດຍ. ໂດຍ ສະບາຍດີ. ສະບາຍດີ.